ມາສຳພາດວຽກນີ້ນະ. ວ່າຊິຖາມຄຳຖາມເຈົ້າເດີ. ອໍ ເຈົ້າຊື່ຫຍັງນີ້? ບໍ່ເຫັນວ່າຊື່ຢູ່ນີ້ນະ. ມັນບໍ່ຂຽນປະ ມັນບໍ່ຂຽນປະ ນີ້ເນາະ ບໍ່ຂຽນເນາະ ມັນບໍ່ຂຽນປະ. ໂອ້ ຂ້ອຍລືມ ຂ້ອຍລືມ sorry sorry. ໂອ້ຍ ສາມີກໍບໍ່ມີໃຫ້ຂ້ອຍ ຂ້ອຍຊື່ເມັດເດີ ຊື່ເມັດເດີ. ຂ້ອຍຊິຖາມຄຳຖາມທີສອງເຈົ້າເດີ ເຈົ້າຕອບຂ້ອຍເດີ. ເວົ້າມາ. ເຈົ້າມີຄວາມສາມາດຫຍັງແດ່? ງົງ ງົງເປັນໄກ່. ເຈົ້າມີຄວາມສາມາດຫຍັງແດ່? ຂ້ອຍມີຄວາມສາມາດເລຍ. ນີ້ບໍ່ຂຽນນີ້ເລຍນະ. ຂ້ອຍມີຄວາມສາມາດເລຍເດ້. ງົງ ງົງ ງົງເປັນໄກ່ຕາແຕກເລີຍ ໄອ້ພວກນີ້. ເຈົ້າຕ້ອງການເຮັດຕຳແໜ່ງໃດ? ປະທານບໍລິສັດ. ຄົນເດີມ. ມຶງເປັນບ້າບໍ່? ເອົ້າ ປະທານມີຄົນດຽວ ປະທານ ມຶງເປັນລູກນ້ອງ ມຶງຄວາຍກູ. ແຕ່ຂ້ອຍມີຄວາມສາມາດແນວນັ້ນ. ຖາມແມ່. ປະທານເດີ. ໂອ້ ພະເຈົ້າຈອດ ມັນບໍ່ຍອດຢ້ຽມເລີຍ ໂອ້ ມາ. ປະທານບໍລິສັດ. ໂອ້ ກູວ່າຕົກງານ ໂອ້ ມຶງເປັນບ້າບໍ່? ເອົ້າ ປະທານມີຄົນດຽວ ປະທານ ມຶງເປັນລູກນ້ອງ ມຶງຄວາຍກູ. ແຕ່ຂ້ອຍມີຄວາມສາມາດແນວນັ້ນ. ຖາມແມ່. ປະທານເດີ ກູປະທານນີ້ຢາກຂຶ້ນເສຍເດີ ກູໄລ່ອອກເດ້. ເອົາຈ້າມາເລີຍ. ເຈົ້າຕ້ອງການເງິນເດືອນເທົ່າໃດຕໍ່ເດືອນ? ເບິ່ງແມ່ ຄວາມສາມາດຂ້ອຍເລຍເກັ່ງສ່ຳໃດ. 10 ພັນເນາະ ຂ້ອຍໃຫ້ 10 ພັນ ເຈົ້າເກັ່ງ. 10 ແສນນະ. 10 ແສນ. ເອີ. 10 ແສນນະ. 10 ແສນ. ເອີ. ໂອ້ ໂອເຄ ໂອເຄ 10 ແສນກໍ 10 ແສນ ກູຂຽນກ່ອນ ເອີຍ ຂ້ອຍຂຽນກ່ອນ.